ເອົາ ພີ່ນ້ອງ ຂຶ້ນໜ້ານາແລ້ວ ພາເບິ່ງສວນຢາງເດີ ສວນຢາງບ່າວອານົງ ຜູ້ບ່າວຮ້າງ ພີ່ນ້ອງເອີຍ ກຳລັງສ້າງ ກຳລັງສາ ທາງໜ້າ ດຽວຊິຖ່າຍເບິ່ງ ແລ້ວລະນານະ MP ທີ 2 ສວນຢາງເພິ່ນ ໄດ້ 3 ປີປາຍແລ້ວ ພີ່ນ້ອງເອີຍ. ເຂົ້າໄປນັ່ງຮົ່ມເລີຍພີ່ນ້ອງ ນາກໍແລ້ວໄວມື້ນີ້ນະ. ປໍ ຢາງ 3 ປີພີ່ນ້ອງເອີຍ ຂອງເພິ່ນຫັ້ນຂາຍລະ ອັນນັ້ນສວນຢາງເພິ່ນຈົນເປັນເສດຖີໄປແລ້ວພີ່ນ້ອງເອີຍ. ແຕ່ຂອງເຮົານີ້ຫາກໍເຮັດ ຫາກໍເລີ່ມໄດ້ 3 ປີ. ດຽວຊິໄປຫາໄປສຳພາດເຈົ້າຂອງສວນຢາງຢູ່ໃນ. ນີ້ແຫຼະ ຢູ່ບ້ານເຮົາກໍມ່ວນໄປແນວໜຶ່ງພີ່ນ້ອງເອີຍ. ຄວາມສຸກຊາວໄຮ່ຊາວນານີ້ນະ ຊາວຮົ້ວຊາວສວນ. ຊີວິດແບບບໍ່ໄດ້ເປັນລູກນ້ອງໃຜພີ່ນ້ອງເອີຍ ແຕ່ຫາກບໍ່ມີກິນບໍ່ມີໃຊ້ ພໍແຕ່ໄດ້ອອກເຫື່ອອອກແຮງ. ອານົງ ຢູ່ໃສ? ໂອ້ຍ FC ເພິ່ນໃຫ້ມາສຳພາດນີ້ນະ. ສວນຢາງອານົງນີ້ໃຫຍ່ແລ້ວບໍ່ ເພິ່ນວ່າ. ຢູ່ໃສນໍ? ອ້າວ ຄືໃຈຮ້າຍຫຍັງປ້ຳສວນຢາງຊ້ຳ. ໂອ້ ງາມຂະໜາດເນາະ ຕົ້ນຢາງນີ້. FC ເພິ່ນບອກໃຫ້ມາຖາມນີ້ນະ ມີເຄັດລັບຫຍັງປູກຢາງງາມປານນີ້? ໃສ່ໃຈເຖີ ໃສ່ໃຈ ໃສ່ໃຈ. ເອົາ ເຈົ້າຂອງສວນຢາງພີ່ນ້ອງເອີຍ ສ່ຽວຮັກສ່ຽວແພງ. ເປັນຈັ່ງໃດ? ໜັກເຕີບ. ຈັກປີແລ້ວນີ້? 3 ປີ. 3 ປີ ຖືວ່າບໍ່ໄດ້ໄປໃສ ເຝົ້າແຕ່ຢາງນີ້. ແມ່ນ ບໍ່ໄດ້ໄປໃສລະ ຢູ່ແຕ່ສວນນີ້ແຫຼະ. ໂອ້ ຖືວ່າ ລອງເບິ່ງ ລອງເບິ່ງ ປະສົບການໃໝ່. ເທົ່າໃດນີ້ ເນື້ອທີ່ເທົ່າໃດ? ປະມານ 6 6 ເຮັກຕາປາຍ 7 ເຮັກຕາ. ຖືວ່າເຮົາເປັນອັນທຸລະກິດໜຸ່ມນ້ອຍໆເນາະ ກຳລັງສ້າງເນາະ. ລອງເຮັດລອງໄປເນາະ ສາຍກະເສດ. ເຮັດຈັ່ງໃດ ຮູ້ສຶກຈັ່ງໃດ ເວລາເຫັນຂອງເພິ່ນໄດ້ຂາຍແລ້ວ ຂອງເຮົາກຳລັງຊ່ຳນີ້? ເອົາ ມີຄວາມຫວັງ. ແນວນັ້ນເອີຍ. ຢ່າງນ້ອຍໆ ເຮົາກໍບໍ່ໄດ້ເນັ້ນວ່າອະນາຄົດເຮົາຊິໄດ້ດີຄືເຂົາບໍ່ ແຕ່ວ່າຢ່າງນ້ອຍໆ ເຮົາກໍໄດ້ເຮັດ ເຮົາກໍໄດ້ປູກມາ ຊ່ວງມັນຊິໃຫຍ່ ໄດ້ເບິ່ງໄດ້ແຍງ. ອະນາຄົດຊິເປັນຈັ່ງໃດຄ່ອຍວ່າກັນ. ແມ່ນໆ. ໂອ້ ຖືວ່າດີໃຈນຳເດີ. ແມ່ນ ໂອ້ ບ່າວໜຸ່ມ ອັນນີ້ບ່າວໂສດຄືກັນ ພີ່ນ້ອງເອີຍ ໂສດຄືກັນ. ຖືວ່າເພິ່ນອອກຈາກຊີວິດແບບບໍ່ຢາກເປັນລູກຈ້າງເຂົາໃນເມືອງວ່າຊັ້ນຊະ ແມ່ນບໍ່? ລາວມາໃຊ້ຊີວິດຢູ່ບ້ານນອກ ພີ່ນ້ອງເອີຍ. ແລ້ວອັນນີ້ເຮົາກໍມາຢ້ຽມມາຢາມ ອັນນີ້ເປັນສ່ຽວຮັກສ່ຽວແພງ. ສ່ຽວຮັກສ່ຽວແພງ ປີທີສອງແລ້ວເນາະ ມາຊ່ວຍດຳນາ. ແມ່ນລະ ມາສອງດຳນາລະ ສອງເທື່ອລະ. ໄປ ພາ FC ຍ່າງຫຼິ້ນໜຶ່ງດູ ເນື້ອທີ່ກວ້າງປານໃດ ເທື່ອມີຜູ້ສາວເພິ່ນສົນອົກສົນໃຈ ເພິ່ນຢາກມາເປັນເຂີຍເດ້. ມາກຣີດຢາງຊ່ອຍເດ້. ເນາະ ຍິນດີໄດ້ສະເໝີ. ເອົາ ພີ່ນ້ອງ ຖືວ່າຕອນນີ້ກໍແມ່ນຊິຍ່າງໄປຫຼິ້ນສວນຢາງ ພີ່ນ້ອງເອີຍ. ຖືວ່າບ່າວໂສດນຳກັນ ພີ່ນ້ອງເອີຍ ບໍ່ມີໃຜມີເນື້ອມີຄູ່. ຖືວ່າອັນນີ້ເປັນດິນຂອງພໍ່ແມ່ ລະຢາກມາເຮັດ ພີ່ນ້ອງເອີຍ ເພາະວ່າປະໄວ້ກະຊື່ໆເນາະ ສ່ຽວເນາະ. ໄປ ພາຍ່າງ ພີ່ນ້ອງເອີຍ. ຖືວ່າເຮົາຈະປົກໜ້າເດີ ພີ່ນ້ອງ ອາໄສອົບຜິວໄປເລີຍ ຢ່າວ່າກັນເດີ ເພາະວ່າອາຍຸກໍຫຼາຍແລ້ວ ພີ່ນ້ອງ ແຕ່ຫາກຍັງບໍ່ມີຄູ່ມີຄອງນະ ມັນລະຮູ້ສຶກນ້ອຍໃຈ ພີ່ນ້ອງເອີຍ. ດຽວຊິພາຍ່າງຫຼິ້ນສວນຢາງ ພີ່ນ້ອງ ຮົ່ມເຢັນໆ. ເອົາ ຂອບໃຈເດີ ພີ່ນ້ອງທີ່ຕິດຕາມຮັບຊົມຊ່ອຍ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຢູທູບຕໍ່ໄປ. ຫຍ້ານີ້ບໍ່ຕັດເລີຍແມ່ນບໍ່ນີ້? ເອົາ ພີ່ນ້ອງ ມື້ນີ້ຄືວ່າມາສຶກສາຫາບ່າວນົງນີ້ ພີ່ນ້ອງເອີຍ ເພາະວ່າເພິ່ນເປັນຜູ້ບ່າວທີ່ແບບເຮຮາ ແລ້ວກະແບບມີກິດຈະການເປັນຂອງຕົວເອງ ກໍຄືສວນຢາງ ພີ່ນ້ອງເອີຍ. ສວນຢາງ 4,000 ຕົ້ນ ບໍ່ໃຫຍ່ ແຕ່ຫາກເຫັນເພິ່ນໄດ້ ແລະ ຢາກໄດ້ ແລະ ເຮັດ ພີ່ນ້ອງເອີຍ. ເຮົາບໍ່ມີປະສົບການຫຍັງດອກ ແຕ່ກີ້ກໍໄປເຮັດວຽກຢູ່ວຽງ ຮັບຈ້າງເຂົາເຈົ້ານີ້ແຫຼະພີ່ນ້ອງເອີຍ. ເປັນລູກຈ້າງເພິ່ນ ແລ້ວຖືວ່າມັນກໍບໍ່ກຸ້ມກິນ ແລ້ວກໍມັນບໍ່ແມ່ນຊີວິດຂອງເຮົາທີ່ຕ້ອງການເນາະ. ຂອງເຮົາແທ້ໆ ແລ້ວກໍແມ່ນຕ້ອງແມ່ນແບບນີ້ພີ່ນ້ອງເອີຍ. ຄືວ່າບໍ່ໄດ້ມີຫຍັງກະມີຄວາມສຸກ ຄືໄດ້ຍ່າງມີດຂັດແອວເບິ່ງສວນຢາງ. ຄືວ່ານີ້ເປັນຄວາມສຸກທີ່ ສວນຢາງກໍຈະຮົກແດ່ ເພາະວ່າຍັງບໍ່ທັນໄດ້ຕັດຫຍ້າເທື່ອ. ໂອ້ ຊ່ວງນີ້ເປັນຊ່ວງຝົນ ລະດູຝົນ ອີກປະມານເດືອນໜຶ່ງ. ອີກເດືອນໜຶ່ງໄດ້ຕັດລະ. ໂອ້ ຖືວ່າຫົນທາງມີເສັ້ນດຽວນີ້ຫວານີ້ ຕອນນີ້. ນັ້ນລະ ມີພາສວນຢາງນີ້ລະ ໄປກໍມີສວນຢາງເຂົາເຈົ້ານີ້ຫຼາຍບ່ອນຢູ່ໃນ. ອົດທົນເດີ ເວລາເຫັນຂອງເພິ່ນໄດ້ຂາຍຕອນນີ້ເດີ ກຳລັງລາຄາດີໆ ແມ່ນບໍ່? ຂອງເຮົາກໍຕ້ອງອົດທົນ ບໍ່ຕ້ອງວ່າ ເພາະວ່າເຮົາຕື່ນໂຕຊ້າວ່າຊັ້ນຊະ ບໍ່ແມ່ນ ຫຼືອີກໜຶ່ງກະຕົ້ນທຶນມັນເນາະ ແມ່ນບໍ່? ເຮົາຍັງບໍ່ພ້ອມ. ປໍ ຍັງບໍ່ພ້ອມ ຢ່າງ 3 ປີບໍ່ສ່ຽວ? ແມ່ນ 3 ປີ. ໂອ້ ຄັກພີ່ນ້ອງເອີຍ. ເອົາ ຂ້ຽວກຣີດເດີ ເພາະວ່າບ່າວປິງນີ້ກໍຊິຖ້າໃຫ້ບ່າວນົງໄປຂໍສາວໃຫ້ເດ້. ໂອເຄ ໄດ້ ໄດ້. ເອີ ຂາຍຢາງເດີ. ເອີ ຖືວ່າຊິບໍ່ເອົາເມຍເທື່ອ ເພາະວ່າຍັງບໍ່ມີ ບໍ່ແມ່ນຫຍັງໃດ ຄັນມີກໍເອົາໂລດໄດ໋ນີ້ນະ. 3 ປີ ຖືວ່າ ໃຜເຄີຍປູກຢາງລອງເບິ່ງວ່າມັນ ອັນນີ້ເຮົາແບບວ່າບໍ່ຄ່ອຍມີເວລາມາເບິ່ງແດ່ ຊ່ວງທີ່ມັນປູກໃໝ່ໆ ເຮົາກໍຊິມີເວລາມາເບິ່ງຊ່ວງປີທີສອງ. ໂອ້ ມັນອາດຊິບໍ່ໄດ້ລະດັບ ບໍ່ໄດ້ມາດຕະຖານຂອງການປູກຢາງເທື່ອ. ເອົາ ພີ່ນ້ອງ ຖືວ່າຕອນນີ້ເຮົາກໍສອງໜຸ່ມກໍຢູ່ໃນສວນຢາງນີ້ ພີ່ນ້ອງເອີຍ. ຖືວ່າກຳລັງສຶກສາແບບລະຖາມໄດ້ ຕອນນີ້ຖືວ່າສວນຢາງບ່າວອານົງຫັ້ນ ຖືວ່າຢາກຖີ່ເນາະ ສ່ຽວເນາະ. ແມ່ນ ຖີ່ ຢາກຖີ່ ມັນຢາກຖີ່ ພີ່ນ້ອງ ຈັກຊິແກ້ໄຂຈັ່ງໃດ. ອັນນີ້ຕ້ອງປຶກສາພີ່ນ້ອງຢູ່ຄົນໄທເດີ ຖ້າພີ່ນ້ອງເຫັນຄລິບນີ້ ຫຼືວ່າທີ່ພີ່ນ້ອງເຄີຍເຮັດສວນຢາງ ພີ່ນ້ອງເອີຍ ຖືວ່າພີ່ນ້ອງຊາວລາວນີ້ ຖືວ່າຍັງບໍ່ມີປະສົບການເທົ່າພີ່ນ້ອງຊາວໄທເດີ. ຖືວ່າຖ້າພີ່ນ້ອງເຫັນກໍຖືວ່າເມັ້ນໃຫ້ໄດ້ ໃຫ້ກຳລັງໃຈ ຫຼືວ່າທັກມາແບບວ່າບອກວິທີກໍໄດ້ພີ່ນ້ອງ. ຕອນນີ້ຖືວ່າສວນຢາງນີ້ໄດ້ 3 ປີ ແຕ່ຫາກມັນຢາກຖີ່ ແລ້ວເຮົາຊິແກ້ໄຂຈັ່ງໃດ ຫຼືວ່າເຮັດຈັ່ງໃດຫັ້ນນະພີ່ນ້ອງ. ຕອນນີ້ຖືວ່າເລັ່ງປຸຍບໍ ຫຼືວ່າຊິເຮັດຈັ່ງໃດຫັ້ນນະ. ຕອນນີ້ຖືວ່າບ່າວອານົງກໍບໍ່ມີປະສົບການຫຍັງ ກໍຖືວ່າເພິ່ນກໍມາລອງເຮັດ ເພາະວ່າເຫັນເພິ່ນໄດ້ແລ້ວຢາກໄດ້ພີ່ນ້ອງເອີຍ. ແລ້ວເຮົາກໍຊິຖ່າຍໃຫ້ເບິ່ງ. ອັນນີ້ກໍຖືວ່າເປັນຊີວິດຂອງພວກເຮົາຢູ່ພີ້ພີ່ນ້ອງເອີຍ. ເຮົາກໍບໍ່ມີຫຍັງ ກໍມີແຕ່ມາຫຼິ້ນນຳໝູ່ຄູ່ພີ່ນ້ອງເອີຍ. ຖ້າສວນຢາງເປັນຜົນໄດ້ຮັບທີ່ດີເນາະ ໃຊ່ແມ່ນບໍ່? ແມ່ນ ຖ້າສວນຢາງເປັນຜົນໄດ້ຮັບທີ່ດີ ກໍຖືວ່າບ່າວນົງຊິແຕ່ງເມຍໃຫ້ ເອີເນາະ. ແຕ່ຫາກຕອນນີ້ຍັງຊອກຄູ່ຢູ່ພີ່ນ້ອງເອີຍ ຖືວ່າຊອກເບິ່ງ FC ຊິເປັນຈັ່ງໃດ. ໃຜມັກບ່າວປິງເດີ ນິໄສດີເດີ ແລ້ວກໍດຸໝັ່ນ ເປັນຄົນດີແນ່ນອນ. FC ໃຜມີລູກມີຫຼານ ຫຼືວ່າມີລູກສາວ ຫຼານສາວບໍ່ຈັ່ງຊີ້ ແນະນຳໃຫ້ເລີຍນີ້. ໂອເຄ ບ່າວທະຫານເດີນີ້ເດີ ແນະນຳ ຮັບປະກັນຈາກອັນນັ້ນ ອານົງເດີ ສ່ຽວນົງເດີ. ໂດຍ ໂດຍ ເອົາ ປິງເດີ. ເອົາ ພີ່ນ້ອງເອີຍ ຖືວ່າເຮົາກໍຊິຖ່າຍໃຫ້ເບິ່ງເນາະ. ອັນນີ້ກໍຖືວ່າເປັນ ບໍ່ແມ່ນຄລິບທີ່ມີຄວາມຮູ້ຫຍັງຫຼາຍ ກໍມີແຕ່ວ່າຢາກຮູ້ ຢາກເຫັນ ຢາກເປັນ ຢາກໄດ້ ພີ່ນ້ອງເອີຍ. ແລ້ວກໍຢາກຖ່າຍໃຫ້ເບິ່ງຊີວິດຂອງເຮົາ. ອັນນີ້ກໍຊິຍ່າງຫຼິ້ນສວນ ພີ່ນ້ອງ ຊິຖ່າຍໃຫ້ເບິ່ງເດີ ສວນ 3 ປີ ປະມານ ຕົ້ນຢາງນີ້ປະມານ 3 ແມັດ. 3 ແມັດແມ່ນບໍ່ນີ້ ໄລຍະຫ່າງ ເບິ່ງດູ ໄປວາງເບິ່ງດູຫັ້ນ ເພິ່ນເຮົາ ຕົ້ນຢາງໜ້າຈະ 3 ແມັດ. 3 ແມັດແມ່ນບໍ່? ຕົວນີ້ໜ້າຈະ 6 ແມັດ. ເອີ ລວງນີ້ 6 ແມັດ ລວງກວ້າງ 6 ແມັດ ລວງຂະໜານ ລວງແຖວ 3 ແມັດ. ໄລຍະຫ່າງຂອງຕົ້ນ ທີ່ຈິງຫັ້ນ ຕົ້ນຢາງ 251 ໜ້າຈະປູກຢູ່ປະມານ 4 ຄູນ 7 ຫຼື 3 ຄູນ 7 ກໍໄດ້. ບໍ່ ຄັນເຮົາເວົ້າເນື້ອທີ່ນີ້ ແລ້ວເຮົາເວົ້າຈຳນວນຢາງນີ້ ເພິ່ນກໍຮູ້ແລ້ວວ່າເຮົາສາມາດຊິວາງໄດ້ເທົ່າໃດ. ແມ່ນ 6 ເຮັກຕາແມ່ນບໍ່? 6 ເຮັກຕາ 4,000 ຕົ້ນ. 7 ເຮັກຕາ. 7 ເຮັກຕາເນາະ. ໂອ້ ຖືວ່າເຈົ້າເກັ່ງ ເຊື່ອໝັ້ນເລີຍ ຍອມຮັບຄວາມຕັດສິນໃຈຂອງເຈົ້າ ເກັ່ງຫຼາຍ. ອັນນີ້ກໍເຮັດນານີ້ນະ ມີນາເຮັດປະມານ 9 ໄຮ່ ແລ້ວກໍມີສວນຢາງ ພີ່ນ້ອງເອີຍ. ແລ້ວກໍອາຊີບເສີມ ອາຊີບເສີມກໍຄືນັກດົນຕີ ນັກດົນຕີເດ້ພີ່ນ້ອງເອີຍ ຮ້ອງເພງ. ຄັນມື້ນີ້ ຄັນມີໂອກາດ ຄັນພີ່ນ້ອງເຄີຍຕິດຕາມ ເຮົາກໍເອົາລົງຢູທູບຢູ່ ແຕ່ຫາກມັນຕິດລິຂະສິດ ຮ້ອງເພງມັນຕິດລິຂະສິດ ພີ່ນ້ອງເອີຍ. ຮ້ອງບໍ່ມ່ວນແຕ່ໃຈມັກເນາະ. ເອີ ເພງຫຍັງກໍເອົາຈັກໜ້ອຍເດີ. ໂອເຄ ເອົາລົງເດີ ຕາຍເອົາໄລບໍ່ ຈັ່ງໃດ ເຈົ້າຂອງສວນຢາງວ່າຈັ່ງໃດ. ຕາຍເອົາໄລ. ລອງຈັກທ່ອນດູ ເທື່ອເພິ່ນບໍ່ເຊື່ອເດ້ວ່າເປັນນັກຮ້ອງແທ້ນະ. ເອົາເລີຍຫວາ? ເອົາເລີຍແຫຼະ. ເອົາ ມາ ມາ. ຫົວໃຈຕິດດິນ ສວມກາງເກງດິນເກົ່າໆ ໃສ່ເສື້ອໂຕ 199 ຫອບກະເປົາໃບດຽວຕິດກາວ. ໂອ້ ພໍແລ້ວ ພໍແລ້ວ ດົນຊິບໍ່ໄດ້ເດ້ ຕິດລິຂະສິດພີ່ນ້ອງ. ເຄີຍຮ້ອງແລ້ວພີ່ນ້ອງ ເອົາລົງຢູທູບ ຕິດລິຂະສິດ. ບໍ່ເປັນຫຍັງ ດີດກີຕາກໍໄດ້ພີ່ນ້ອງ ເພິ່ນດີດກີຕາກໍໄດ້ ເພິ່ນມີຄວາມສາມາດຄືການຮ້ອງເພງເດີພີ່ນ້ອງເອີຍ. ແຕ່ຫາກຍັງບໍ່ມີອັລບັ້ມຂອງຕົນເອງ ແລ້ວກໍຍັງບໍ່ມີຊ່ອງພີ່ນ້ອງເອີຍ. ຄວາມຝັນຂອງເພິ່ນ ເພິ່ນກໍຊິມາຢູ່ໄຮ່ຢູ່ນາ ແລະເຮັດຊ່ອງ ແຕ່ເພິ່ນບໍ່ມີເວລາ. ຄິດວ່າຊິຢູ່ບ້ານນອກນີ້ແຫຼະ ອາດຊິບໍ່ມີເງິນຫຼາຍເນາະ ເສຍເນາະ. ມີຄວາມສຸກໜ້ອຍໜຶ່ງ ຄວາມສຸກໜ້ອຍໜຶ່ງຄືໄດ້ຢູ່ ມີຫຍັງກິນອັນນັ້ນນະ. ແບບພື້ນຖານຂອງເຮົາເນາະ ບ້ານເກີດເມືອງນອນ. ແມ່ນ ບ້ານເກີດເມືອງນອນ ຂອງເຮົາ ພໍ່ແມ່ ຢູ່ນຳພໍ່ແມ່ ໄດ້ຢູ່ກັບຫຼານ ຢູ່ກັບອ້າຍ ຢູ່ກັບພີ່ ມີກິນສ່ຳໃດເຮົາກໍກິນສ່ຳນັ້ນ. ໂອເຄ ໂອເຄ ໂອ້ ຖືວ່າເຮົາກໍຮູ້ສຶກດີຂະໜາດໄດ້ມາຫຼິ້ນນຳ. ແມ່ນ ຖືວ່າມາທຸກປີແລ້ວແມ່ນມາຮອດໂລດພີ່ນ້ອງເອີຍ. ຖືວ່າປີໃດບໍ່ພາດເຮົາຕ້ອງມາພີ່ນ້ອງ. ມາຢາມຕະຫຼອດ ເພິ່ນມາຊ່ວຍດຳນາເດີ ເອັຟຊີເດີ ດຳນາກໍເກັ່ງ. ຖືວ່າດຳນາແລ້ວ ແລ້ວເຮົາກໍຂຶ້ນມາຖ່າຍສວນຢາງໃຫ້ເບິ່ງພີ່ນ້ອງເອີຍ. ຖືວ່າເຮົາກໍບໍ່ມີຄລິບທີ່ຈະພາພີ່ນ້ອງໄປຮັບຊົມຫຼາຍອັນ ເພາະວ່າມັນເປັນ ຕັດເທື່ອອີກປະມານ ໄປຍ່າງຫຼິ້ນ ອີກພໍດີໝົດໜ້າຝົນນີ້ ພໍດີໄດ໋ນີ້ ໝົດເດືອນ 7 ນີ້ ພໍດີຕັດແລ້ວກໍພໍດີແຫ້ງ ພໍດີງາມເລີຍຢາງນີ້. ເອົາ ມີແຕ່ອົດທົນເຮີ້ຍ ເພາະວ່າຊ່ວງນີ້ເບິ່ງເພິ່ນຂາຍໄປກ່ອນເນາະ ເບິ່ງເພິ່ນຮັບໄປກ່ອນຂອງເຮົາ. ຖືວ່າດິນຂອງອານົງເດີພີ່ນ້ອງ ຖ້າພີ່ນ້ອງຮູ້ ຫຼືວ່າມີຄຳແນະນຳບອກ ກໍຖືວ່າເມັ້ນເດີພີ່ນ້ອງເອີຍ ເມັ້ນຊ່ວຍເພື່ອເປັນກຳລັງໃຈ ຖືວ່າສ້າງຄວາມຮູ້. ອີກດິນເຫຼືອໜ້ອຍໜຶ່ງ ວ່າຈະລອງປູກອີກ. ວ່າໃຫ້ຕົວນີ້ມັນໃຫຍ່ກ່ອນ. ໃຫ້ໃຫຍ່ກ່ອນ ເຮົາຊິເອົາບາດດຽວບໍ່ໄດ້. ຖືວ່າດິນນະ 7 ເຮັກຕາ ພີ່ນ້ອງ ເພິ່ນລົງຢາງໄປເທົ່າໃດເກາະ 4000 ຫວາ? 3000 ປາຍຫາ 4000. 3000 ປາຍຕົ້ນຫາ 4000 ພີ່ນ້ອງ ດິນປະມານ 7 ເຮັກຕາເດີ. ຖືວ່າຊ່ວງເຮົາກໍມີແຕ່ປ້ອງກັນໄພທາງທຳມະຊາດ ກໍຄືລະດູແລ້ງພີ່ນ້ອງເອີຍ ເປັນຕາຢ້ານ ເພາະວ່າສວນອານົງຫັ້ນມັນຕິດສາຍພູເລີຍພີ່ນ້ອງ. ອັນນີ້ກໍຄືສາຍພູພະນັງ ສາຍພູພະນັງມັນ ສ່ວນຫຼາຍມັນຈະເກີດໄພ ອັນຄວາມຮ້ອນກໍຄືໄຟໄໝ້ພີ່ນ້ອງເອີຍ ເຮົາກໍຕ້ອງໄດ້ປົກປ້ອງ ໄຟປ່າພີ່ນ້ອງເອີຍ. ເອົາ ຖືວ່າຄລິບນີ້ກໍຊິຖ່າຍເບິ່ງສ່ຳນີ້ເດີພີ່ນ້ອງເອີຍ ຖືວ່າບໍ່ເອົາຍາວ ເອົານ້ອຍໆ. ໂອ້ ໃຈຫັ້ນຢາກດີດກີຕາຮ້ອງເພງໃຫ້ຟັງຂະໜາດພີ່ນ້ອງເອີຍ ຫາກແຕ່ງເພງບໍ່ເປັນ ໄດ້ແຕ່ຮ້ອງເພງຄົນອື່ນ ແລ້ວມັນຕິດລິຂະສິດພີ່ນ້ອງເອີຍ. ເອົາ ພີ່ນ້ອງ ຖືວ່າຄລິບກະຊິຈົບສ່ຳນີ້ເດີພີ່ນ້ອງເອີຍ. ຖືວ່າມື້ນີ້ກະຖືວ່າວຽກຂອງເຮົາກະຄືຊິໄດ້ສອງ MV ເຮົາກະເລີ່ມຖ່າຍຄລິບມາຕັ້ງແຕ່ບ້ານພຸ້ນແຫຼະພີ່ນ້ອງ ເພາະວ່າຊິມາຢ້ຽມຢາມໝູ່ຄູ່ ກະຖືວ່າແບບນີ້ພີ່ນ້ອງເອີຍ. ຖືວ່າມື້ແລງນີ້ກະຊິດຳນາແລ້ວ ກະຊິມີການສະຫຼຸບພີ່ນ້ອງເອີຍ ກິນເຫຼົ້າພີ່ນ້ອງ ມື້ແລງນີ້ຊິກິນເຫຼົ້າ ກິນເຫຼົ້າຕົ້ມໄກ່. ໂອ້ຍ ຢາກຮ້ອງເພງໃຫ້ຟັງພີ່ນ້ອງ ບ່າວອານົງຮ້ອງເພງມ່ວນອີ່ຫຼີ ເຮົາເຄີຍເອົາລົງຢູທູບແລ້ວພີ່ນ້ອງ ຕິດລິຂະສິດ ເພງສະຖຽນເນາະ ສະຖຽນທຳມືຫວາ ຕອນນັ້ນເຮົາຮ້ອງນະ. ແມ່ນແຫຼະ. ເພງຫຍັງເກາະ ເພງຫຍັງເກາະ ເພງຫຍັງຫວາ ບໍ່ຈື່ລະ. ເພງຫຍັງຫວາ ກັບອັນໄມ້ພິລົມພອນເນາະ ມ່ວນຫັ້ນເນາະ. ໂອ້ ມື້ນັ້ນລະແມ່ນມາຫຼິ້ນຖຽງນາພີ່ນ້ອງ ກາງຄືນລະມານອນເຝົ້າສວນຢາງນີ້ແຫຼະ ລະຄຶດຢາກດີດກີຕາ ລະກະດີດກີຕາຮ້ອງ ແຕ່ຕິດລິຂະສິດພີ່ນ້ອງເອີຍ. ຖືວ່າມື້ນີ້ກະຊິຈົບສ່ຳນີ້ເດີພີ່ນ້ອງເອີຍ ຝາກເດີ ຝາກເປັນກຳລັງໃຈໃຫ້ສອງຄລິບພີ່ນ້ອງເອີຍ. ອັນນີ້ກະຖືວ່າຊີວິດບ້ານນອກບ້ານນາພີ່ນ້ອງເອີຍ ຖືວ່າຢູ່ສວນຢາງ. ເອົາ ບາຍບາຍ ເຈີກັນໃໝ່ຄລິບໜ້າພີ່ນ້ອງເອີຍ. ສຳລັບມື້ນີ້ຂອບໃຈຫຼາຍໆ ພີ່ນ້ອງຮັບຊົມເດີ.